ຕອນນີ້ເຮົາກໍມີນັດກັນຢູ່ທ່າເຮືອເນາະ ຫຼືວ່າທ່າເຮືອຊຽງຂວາງເນາະ. ນີ້ກຳລັງອອກເດີນທາງໄປທີ່ແຄມຂອງແຖວບ້ານອຸມຸງ ທິວທັດໄປເນາະ. ເຮົາຊິໄປຢ້ຽມຢາມທາງແມ່ຕູ້ບ້ານທ່າເຮືອນີ້. ນີ້ກໍຄືບັນຍາກາດການເດີນທາງເນາະ ລະຫວ່າງທາງສີໄຄມາເຈົ້າອະນຸວົງ ເສັ້ນທາງກໍເປັນທາງຄອນກຣີດ ເປັນທາງດີເນາະ. ສະເພາະເລນລົງມາເນາະ ເລນຂຶ້ນນີ້ເພິ່ນບໍ່ໃຫ້ສວນ. ແລ້ວຕອນນີ້ບັນຍາກາດຂອງເຮົາກຳລັງຊິມ່ວນເນາະ ກຳລັງຊິເຕັ້ນ. ດຽວ ເອົ້າ ຄົນຂ້າງໆ ຄົນຂ້າງໆ ເປັນຫຍັງ? ລຸກຂຶ້ນມາເຕັ້ນກ່ອນ ລຸກຂຶ້ນມາເຕັ້ນກ່ອນ. ເບິ່ງສະພາບຄືຊິບໍ່ລອດ ແຕ່ກໍກັບຄືນມາໄດ້. ກັບມາມື້ນີ້ນະ ກໍຄືການກິນເນາະ ການກິນ ການຮອບເຊືອກເນາະ. ຕົ້ມໄກ່ວ່າຊັ້ນເດ ຕົ້ມໄກ່ຕົວນີ້ ຈວາດ ນົວຄັກບໍ່. ປິ່ນມາມື້ນີ້ ອ້າຍຄົນເລີຍ ຄົນເລີຍ ຄົນເລີຍວ່າຊັ້ນເດ. ຊຸບໜໍ່ໄມ້ບໍ່ແມ່ນ ຊຸບຍຳປາໝຶກເພິ່ນວ່າ ຊົວເລີຍເພິ່ນວ່າ ຈວາດ ຈວາດ ຍົກ ຍົກເພິ່ນວ່າ. ວ້າວ ຕອນນີ້ກຳລັງເລີ່ມໄລ່ກັນແລ້ວເນາະ ໜຶ່ງໃນສອງຫຼິ້ນໄປແລ້ວຕອນນີ້ ຍົກມາ ຄຳທີໜຶ່ງໄປ ສວາດ ໂອ້ຍ ແຊບບໍ່ ເພິ່ນວ່າ. ຄຳທີສອງກຳລັງ ຄຳທີສອງມາ ສະພາບກໍເປັນແບບນີ້ເລີຍ ອ້າຍຂ້ອຍ. ເອົາໄວ້ພໍ້ກັນ EP 2 ເນາະ ດຽວເຈີກັນບ້ານທ່າເຮືອ.